ສະບາຍດີພີ່ນ້ອງທຸກຄົນເດີເນາະ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ວ່າຈະພາພີ່ນ້ອງໄປເບິ່ງພິທີສົ່ງສະການຂອງເອື້ອຍແປ້ງວ່າຊັ້ນເດເນາະ, ເອື້ອຍແປ້ງ ເອື້ອຍປ້າງຫຍັງນີ້ແຫຼະ, ແຕ່ຄົນທົ່ວໄປຈະຮ້ອງເພິ່ນວ່າຊື່ແປ້ງເນາະ PANG ພີ່ນ້ອງເອີຍ. ໄປກັບອ້າຍປຶ້ງຄືເກົ່າເນາະພີ່ນ້ອງ. ເພິ່ນຊວນມາ ເພິ່ນວ່າເປັນໝູ່ເພິ່ນວ່າຊັ້ນເດ. ເອົາ ໄປເບິ່ງໜ້ອຍ ເບິ່ງໜ້ອຍເປັນຈັ່ງໃດເນາະ. ລະເຟີດທາມເດ້ນີ້ ເບິ່ງ ໄປເບິ່ງພິທີສົ່ງສະການແບບຄົນມົ້ງນະພີ່ນ້ອງ ຢູ່ທີ່ພຸ້ນໃດເນາະ ກະເສດນາບົງພຸ້ນໃດ ແຖວປາກຊາບພຸ້ນນະພີ່ນ້ອງເອີຍ. ເນື່ອງຈາກວ່າພີ່ນ້ອງເພິ່ນແລ່ນເອກະສານໜ້ອຍໜຶ່ງແລ້ວເນາະ ເຮັດໃຫ້ມັນສຳເລັດເສັດສິ້ນວ່າຊັ້ນຊະເນາະ. ລູກເມຍລາວໄດ້ມາ ລູກຜົວລາວໄດ້ມາບໍ່? ເພິ່ນບໍ່ໄດ້ມາຕິ? ບໍ່ມາ ບໍ່ມາ. ມີແຕ່ມອບສິດໃຫ້ທາງນີ້ຈັດການ. ກໍຕ້ອງໄປໃຫ້ ໄປເບິ່ງໃຫ້ເຂົາ. ໄປເບິ່ງນຳກັນພີ່ນ້ອງ ຈະມີຜູ້ໃດມາຮ່ວມງານແດ່ເນາະ. ມື້ວານນີ້ກໍອ້າຍຫຍັງ ໂທນີ້ຫວາ? ແມ່ນ. ສົ່ງສະການໃຫ້ໂທນີ້ເນາະ ເພິ່ນວ່ານອນໄຫຼຕາຍບໍ່ນະພີ່ນ້ອງ ເສຍຊີວິດປະມານນັ້ນ. ຜູ້ຊາຍເນາະ ເພດຊາຍ ຖືວ່າໄລ່ເລ່ຍກັນພີ່ນ້ອງເນາະ ການເສຍຊີວິດ ຜູ້ຊາຍໜຶ່ງ ຍິງໜຶ່ງເນາະ ຄົນທີ່ຖືກດີພອດມາທາງອາເມລິກາພຸ້ນເນາະ. ໄປເບິ່ງນຳກັນຈະເປັນຈັ່ງໃດພີ່ນ້ອງ ຕິດຕາມນຳກັນ ຢູ່ທີ່ບ້ານປາກຊາບເນາະ ເມືອງໄຊທານີ ນະຄອນຫຼວງວຽງຈັນ. ຕິດຕາມນຳກັນພີ່ນ້ອງ. ຕອນນີ້ເຮົາກໍຮອດເຂດດົງບັງແລ້ວເນາະ ນີ້ ເສັ້ນທາງ 13 ໃຕ້ໃນປັດຈຸບັນ. ດຽວກໍຮອດທາງເຂົ້າແລ້ວນະພີ່ນ້ອງ. ແວ່ເຂົ້າຫ້ອງນ້ຳບາດໜຶ່ງກ່ອນ. ນີ້ ລົດຂຶ້ນເໜືອລົງໃຕ້ ແກ່ເຄື່ອງເຕັມພີ່ນ້ອງ. ນີ້ກໍໄດ້ ຖືວ່າມື້ນີ້ອາກາດດີເນາະ ຮ້ອນກໍບໍ່ຮ້ອນ ໜາວກໍບໍ່ໜາວ ຝົນກໍເຊົາຕົກລະ. ຖືວ່າບັນຍາກາດກໍໜ້າຈະລາບລື່ນດີພີ່ນ້ອງ ຢູ່ທີ່ສຸສານຫັ້ນເນາະ. ໄປ ດຽວກໍຮອດແລ້ວພີ່ນ້ອງ ຮອດທາງເຂົ້າໄປອີກປະມານ 5 ຫຼັກ 10 ຫຼັກ ປະມານ 10 ຫຼັກນັ້ນແຫຼະເນາະ. ເບິ່ງນຳກັນວ່າທາງເປັນຈັ່ງໃດພີ່ນ້ອງ ຕິດຕາມນຳກັນ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາທາງໂຮງຮຽນກະເສດນາບົງແລ້ວເນາະ. ເສັ້ນທາງກໍເປັນເບຕົງແດ່ ທາງແດງແດ່ພີ່ນ້ອງ ປະສົມກັນຕາມທີ່ເຫັນນີ້ແຫຼະ. ນີ້ ສ່ຳໃດສ່ຳໜຶ່ງກະໂດດໂລດເນາະ ທາງລົງໄປນີ້. ຖືວ່າມີຫຍັງ ເຮັດຕາມ traditional ມົ້ງວ່າຊັ້ນຊະ ຕ້ອງມາເຂດນີ້ຊີ້ນະ ບ່ອນສຸສານເພິ່ນນີ້ນະ. ຄັນຊິເອົາຕາມລາວແທ້ ມັນຈູດເລີຍ ເບີນເລີຍ. ແມ່ນ. ປ່າຊ້າຢູ່ລາວນີ້ແຍກກັນນະພີ່ນ້ອງ. ຝຣັ່ງກໍບ່ອນໜຶ່ງ ລາວກໍບ່ອນໜຶ່ງເນາະ ຈີນ ຫວຽດ ມົ້ງ ກະມຸ ຊີ້ເນາະ. ຄັນຊິວ່າແລ້ວກໍສ່ຳໝູ່ບ້ານຫຼັງຄວາມຕາຍຫັ້ນແຫຼະໄປເນາະ ວ່າຄວນໄປຢູ່ຈຸດໃດຈຸດໃດຊີ້ນະ. ເພາະບາງຄົນເຊື່ອເລື່ອງຂອງໂລກຫຼັງຄວາມຕາຍວ່າ ຕາຍໄປຕ້ອງໄປຢູ່ຮ່ວມກັນ ເປັນກຸ່ມເປັນຫຍັງຜູ້ໃດມັນ ປະມານນີ້ພີ່ນ້ອງເນາະ. ຄົນລາວກໍຢູ່ກຸ່ມລາວ ຄົນຈີນກໍຢູ່ກຸ່ມຈີນເນາະ ຫວຽດຢູ່ກຸ່ມຫວຽດ ບໍ່ໄດ້ຝັງລວມກັນເນາະ. ແຕ່ກໍມີຢູ່ ບາງເທື່ອກໍຍັງມີຄົນຫວຽດເຂົາບໍ່ຢາກຝັງ ເຂົາກໍໄປຈູດເນາະ. ບາງຄົນກໍ ເຮົາເຮັດທາດນຳຄົນລາວແລ້ວໄປ ແລ້ວແຕ່ພໍ່ແມ່ສັ່ງເສຍເນາະ. ຜູ້ໃດມີໂອກາດສັ່ງເສຍກໍຖືວ່າເລືອກບ່ອນໄດ້. ຄັນຜູ້ໃດບໍ່ມີໂອກາດສັ່ງເສຍ ຕາຍກະທັນຫັນນີ້ກໍເອົາຕາມພີ່ນ້ອງເຮັດໃຫ້ແຫຼະພີ່ນ້ອງເອີຍ. ໄປ ເຂົ້າໄປ ດຽວກະຮອດແລ້ວເນາະ ອີກປະມານ 6 7 ຫຼືວ່າ 10 ກິໂລແມັດນີ້ແຫຼະພີ່ນ້ອງ ຕິດຕາມນຳກັນ. ເສັ້ນທາງມາແລ້ວພີ່ນ້ອງເດີເນາະ ບ້ານນາພອກ. ລົດຈັກຖ້າຂີ່ບໍ່ດີນີ້ລົ້ມແນ່ນອນຊີ້ນະ ຂີ້ຕົມເນາະ. ນີ້ ໄດ້ຄ່ອຍຂີ່ເອົາ. ເອົາ ດຽວກໍໜ້າຈະຮອດແລ້ວພີ່ນ້ອງເອີຍ ຕິດຕາມນຳກັນ. ຕອນນີ້ມາຮອດສາມແຍກແລ້ວພີ່ນ້ອງ ລ້ຽວຂວາໄປປາກຊາບກະເສດນາບົງ. ໂອ້ ມີໝາກລຳໄຍ ກໍຢູ່ໝູ່ບ້ານນາພອກນະພີ່ນ້ອງ. ຖືວ່າມໍ່ຊິຮອດແລ້ວແຫຼະເນາະ ມີແຕ່ມໍ່ຕະຫຼອດ ຍັງບໍ່ຮອດຈັກເທື່ອ. ເພິ່ນວ່າຈະເລີ່ມພິທີປະມານ 11 12 ໂມງເນາະ. ຕອນນີ້ກໍ 10 ໂມງ ເຮົາມາກ່ອນເວລາໜ້ອຍໜຶ່ງ. ໄປເບິ່ງນຳກັນ. ຕໍ່ໄປໜ້າພໍ້ກໍຊິແມ່ນໜ້າສາລາໜອງສອງຫ້ອງນະພີ່ນ້ອງ ເດີ່ນກິນຈຽງຂອງພີ່ນ້ອງຊົນເຜົ່າມົ້ງຫັ້ນແຫຼະ ບໍລິເວນອ້ອມແອ້ມນີ້ເນາະ. ສູນລວມຄຣິສຕະຈັກຂ່າວປະເສີດນະພີ່ນ້ອງ. ບໍ່ຮູ້ວ່າຢູ່ບ່ອນໃດເນາະ ທີ່ເພິ່ນຈະເຮັດ ແມ່ນບ່ອນນີ້ບໍ່ ຫຼືວ່າຈັ່ງໃດ? ບ້ານໜອງສອງຫ້ອງ ໜ້າຈະຢູ່ນີ້ແຫຼະ. ຢູ່ໜອງ ອ່າຮະ ນີ້ ເອົາ ເຂົ້າມາທາງໃນເດ້ພີ່ນ້ອງ. ຈອດທາງນອກກໍໄດ້ຕິ. ທາງໃນໄດ້ຢູ່ດອກ. ເອົາ ເຂົ້າມາທາງໃນເນາະ ເພິ່ນຕັ້ງເຕັນຢູ່ນີ້ວ່າຊັ້ນເດ ຢູ່ໃນນີ້ແຫຼະ ຢູ່ໃນເຊືອກໂຕນີ້ແຫຼະ. ແມ່ນ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍມາຮອດແລ້ວເນາະ ງານເພິ່ນກຳລັງແຕ່ງກິນຢູ່ເນາະ ຢູ່ໃນໂບດໂຕນີ້. ໄປ ພາເຂົ້າໄປເບິ່ງພີ່ນ້ອງ ເປັນຈັ່ງໃດ. ເອົາໃສ່ ພະຍາບໍ່ໃສ່ກໍ ອັນນີ້ເປັນປ່າຊ້ານະພີ່ນ້ອງ. ພຸ້ນ ທາງໃນພຸ້ນເນາະ ເປັນສຸສານວ່າຊັ້ນຊະ. ຕິດຕາມນຳກັນເນາະ ດຽວເຂົ້າໄປເບິ່ງກັນພີ່ນ້ອງ ເປັນຈັ່ງໃດ. ເຫັນວ່າເພິ່ນຍ້າຍມາແຕ່ມື້ວານນີ້ຕອນແລງພີ່ນ້ອງ ມາຮອດນີ້ຕອນເຊົ້າ ແລ້ວມື້ນີ້ຊິຈັດການຝັງເນາະ. ໂອ້ ເດ້ ຜູ້ສາວມົ້ງ ນີ້ເປັນໂບດເນາະ ຄຣິສຕະຈັກຂ່າວປະເສີດ ປ່າສັກສິດ ເວວຄຳ ວ່າຊັ້ນເດ. ມີຮອດປູກກ້າພີ່ນ້ອງ ປູກກ້າປູກຫຍ້າ. ເຂົ້າມາເນາະ. ເອົ້າ ເພິ່ນປະໄວ້ໃສ? ພີ່ນ້ອງ ສົບລາວຢູ່ທາງໃນເນາະ ເອື້ອຍແປ້ງ. ນ້ອງໄພເດີ ບອກວ່າກັບລູກໆເດີວ່າ ສະບາຍດີເບິດທຸກຄົນເດີ. ລາວເວົ້າແນວນີ້ໄດ້ສາມມື້ສີ່ມື້ ເພິ່ນປັບໂທມາ ເອື້ອຍເພິ່ນ ເຈົ້າຂອງເຮືອນປັບໂທມາແນວນັ້ນເນາະ. ສົບເພິ່ນຢູ່ທາງໃນນະພີ່ນ້ອງ ຢູ່ໃນຕູ້ແຊ່ແຂງທາງໃນແລ້ວເນາະ. ດຽວກໍຝັງລະ. ເກີດວັນທີ 24 ເດືອນ 1 1972 ນະພີ່ນ້ອງ. ອັນນີ້ຈາກລູກສາວເພິ່ນເນາະ ລູກສາວເພິ່ນຢູ່ທາງອາເມລິກາ ທາງສະມາຄົມບໍເນາະ ຢູ່ໃນໂບດ. ເຮົາກໍຊິຕິດຕາມຈົນຕອນສົ່ງສະການພຸ້ນແຫຼະພີ່ນ້ອງ. ວ່າຊິເຂົາຊິຊ່ອຍ ແຕ່ວ່າລາວບໍ່ມີເງິນ ຄອບຄົວລາວບໍ່ມີເງິນ ບໍ່ເປັນຫຍັງດອກ ທະນາຍຄວາມຫັ້ນເຂົາຊິຊ່ອຍ ວ່າຄົນບໍ່ມີເງິນຫັ້ນນະ ຄັນບໍ່ຖືກໂທດວ່າຊິບໍ່ໄດ້ຕິດຢາ ບໍ່ໄດ້ຄຸນຄົນ ບໍ່ໄດ້ຂ້າຄົນ ກຸມຄົນອີ່ຫຍັງເຂົາ. ອັນນີ້ກໍອ້າຍພີ່ນ້ອງເພິ່ນເນາະ ໄດ້ຢູ່ ແລ່ນເອົາມານະ. ອັນນີ້ກໍອ້າຍມາແຕ່ເມກາ ສອງສາມຄົນ ກໍຄົນມົ້ງຫຍັງເພິ່ນເນາະ ມາພ້ອມກັນ ຮັກແພງວ່າຊັ້ນຊະ. ສະບາຍດີອ້າຍ ສະບາຍດີ ສະບາຍດີອ້າຍ. ລາວກໍຊິຊ່ອຍໃຫ້ຢູ່ ລາວວ່າ ໂອ້ ຂ້ອຍເມື່ອຍ ຂ້ອຍເມື່ອຍ ຂ້ອຍເມື່ອຍເດີຄູ ຂ້ອຍກໍເມື່ອຍຄືກັນ ຂ້ອຍກໍມີເມຍມີລູກຢູ່ຫັ້ນ. ແມ່ນແລ້ວ. ລູກ ຜົວລາວ ຕົວລູກລາວກໍເປັນໝູ່ນຳຂ້ອຍ ເມຍນຳຂ້ອຍນະ ເຂົາເວົ້າລົມກັນວ່າຊິ ຜົວກັບລູກ ຜົວກັບເມຍສົ່ງໄປຄືນເມຍ ວ່າລາວອົດບໍ່ໄດ້ ລາວວ່າລາວຄຽດ ພວກເຂົາມາຮ່ວມງານເນາະ ໄທບ້ານ ພີ່ນ້ອງຫຍັງເພິ່ນຫັ້ນແຫຼະ ລາວຄຽດ ບໍ່ໄດ້ຂາດນຳຜົວພຸ້ນ 30 ປີລະມາສືບສົ່ງນີ້ກະເຮັດໃຫ້ໄດ້ຜົວເຂົາບໍ່ຄຽດ ບໍ່ເສຍໃຈເນາະ. ຕາມເພິ່ນອ້າຍສູ່ ເວົ້າສູ່ຟັງນີ້ ເພິ່ນວ່າໜ້າຈະເສຍຊີວິດກ່ອນວັນທີ 25 ນະພີ່ນ້ອງ ເພາະວ່າຫຼັງຈາກເປີດປະຕູເຂົ້າໄປນີ້ ຜິວໜັງເພິ່ນເລີ່ມບວມແລ້ວວ່າຊັ້ນຊະເນາະ. ອ້າຍເພິ່ນເວົ້າສູ່ຟັງ ເພິ່ນມີທະນາຍຄວາມຊ່ອຍຢູ່ ຂະໜາດຕ້ອງຈ່າຍຫຼາຍ ປະມານນັ້ນພີ່ນ້ອງເນາະ. ເພິ່ນວ່າເສຍຊີວິດຢູ່ອາພາດເມັນ ວ່າຊັ້ນເດເນາະ ແຫ່ງໜຶ່ງ ບໍ່ຂໍເຈາະຈົງອອກຊື່ຊະເນາະ. ແຕ່ວ່າທາງຕຳຫຼວດ ທາງກູ້ໄພກໍໄດ້ໄປເກັບຂໍ້ມູນລາຍລະອຽດເບິດແລ້ວ ປະມານນັ້ນ. ເຂົາຍັງຕຽມໄວ້ຊ່ອຍຊຸມເຮົາຢູ່ ອັນນີ້ພາເພິ່ນອອກມາຈັດການພິທີໃຫ້. ລູກສາວເພິ່ນບອກໃຫ້ເຜົາເນາະ ແຕ່ວ່າຕາມຮີດຄອງຂອງຄົນມົ້ງເຮົານີ້ ຕ້ອງໄດ້ຝັງນະພີ່ນ້ອງ. ເພິ່ນເຜົາແລ້ວຊິເອົາກະດູກໄປເມກາຫັ້ນນະເນາະ. ຖ້າເປັນສະປອນເຊີລາວ ຈະເອົາລາວອອກຈາກສູນນະ. ບໍ່ແມ່ນສະປອນເຊີ ແມ່ນນ້າບ່າວ ນ້າບ່າວ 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 ອ້າຍເຮົາ ອ້າຍເຮົາ ເພິ່ນໄປ ຊື່ເຈົ້າຫຍັງ? ຊື່ ໜູ ໜູ ຄືໜູຫັ້ນ ໜູ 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 ໂອເຄ ໜູ ຊື່ຂ້ອຍພູ ພູ ດີໃຈທີ່ຮູ້ຈັກ ໄດ້ຮູ້ຈັກ ອ້າຍໄປໄທໄປອາເມລິກາ ອ້າຍ ບໍ່ ຍັງ ຂ້ອຍຍັງຖ້າ ບໍ່ ແຕ່ກີ້ໄປໄທກ່ອນ ແລ້ວໄປເມກາ ຢູ່ສູນ ຢູ່ສູນ ເຂົາບອກຂ້ອຍ ຂ້ອຍບໍ່ຮູ້ຊື່ ຂ້ອຍໄປແຕ່ອາຍຸ 6 ປີ ຂ້ອຍບໍ່ໄດ້ມານີ້ 45 ປີ ຂ້ອຍກໍຢູ່ສູນວິໄລ ແມ່ນຫວາ ປະເມຍກະ ພໍ່ແມ່ລາວໄປເປັນ 28 ແມ່ນ ພໍ່ແມ່ຂ້ອຍລະເຂົາເຈົ້າຢູ່ ຂະໜາດລາວຢູ່ສູນເນາະ ຢູ່ສູນວິໄລ ແລ້ວເຂົາໄປປີ 1978 ເຂົາໄປອາເມລິກາ ແລ້ວນາງພໍ່ເຮົາເຈົ້າມາເກີດປີ 1984 ເກີດຢູ່ສູນວິໄລ ເກີດຢູ່ຫັ້ນແລ້ວກໍຢູ່ຈົນສູນວິໄລ ຢູ່ສູນວິໄລແລ້ວ ບັດນີ້ແລ້ວພີ່ນ້ອງເຮົາມາຫາໄປອາເມລິກາເບິດ ແລ້ວບັດນີ້ນາງພໍ່ເຮົາຜູ້ດຽວບໍ່ຢາກໄປ ແລ້ວປິດສູນວິໄລ ເຮົາມາຢູ່ສູນວຽງຄຳ ສູນວຽງຄຳ ແລ້ວມາຢູ່ສູນວຽງຄຳ ຈົນເຂົາປິດສູນວຽງຄຳ ແລ້ວມາຢູ່ສູນນະໂປ ສູນນະໂປ ແລ້ວປີ 2000 ແລ້ວເຂົາປິດສູນ ແລ້ວເຂົາມາເສັງສະກິດອິນ ສະກິດເຕີ ອັນນີ້ ຖ້າໄດ້ສະກິດອິນແລ້ວ ໃຜບໍ່ຢາກໄປອາເມລິກາ ອັນນີ້ເຂົາກໍເອົາໄປເນາະ ເອົາແລ້ວບໍ່ຮູ້ວ່າຊິໄດ້ມາລາວແລ້ວ ຈັບເຮົາມາລາວ ໂອ້ ເຂົາຖືກເຂົາຈັບມາ ສົ່ງກັບເລີຍ ເຂົາບໍ່ໃສ່ໂທດຫວາ ເຂົາຈັບມາສົ່ງມາລາວ ບໍ່ ເຂົາສົ່ງກັບຄືໄດ້ກັບມານີ້ແຫຼະ ແມ່ນໆ ຕົວອ້າຍກັບມານີ້ ບ້ານເຈົ້າຢູ່ແຖວໃດ? ດຽວນີ້ບ້ານ ປັດຈຸບັນຢູ່ນີ້ຢູ່ບ້ານນາຊ້ຽວ ໄກຢູ່ຫວາ? ບໍ່ໄກເດ້ ແຕ່ຜົມແຕ່ເຊັກເອົານະ ໄປປະມານນີ້ ໄດ້ເຖິງນາທີອະ ແຕ່ເຊັກໄດ້ອະ ປະມານ 14 15 ຫຼັກນີ້ແຫຼະ ປະມານ 40 ປາຍນາທີ 14 15 ຫຼັກ ແຕ່ວຽງຈັນໄປນະ ນາຊ້ຽວ ໜອງພະຍາ ແມ່ນແຫຼະ ແມ່ນແຫຼະ ແມ່ນ ຊຳເກດ ບ້ານປັດຈຸບັນຢູ່ເຖິງ ເດີ່ນກິນຈຽງບໍ່? ອໍ ເດີ່ນຊຳເກດ ເດີ່ນກິນຈຽງ ຊຳເກດ ແລ້ວບ້ານແທ້ໆແລ້ວຢູ່ເມືອງໝື່ນ ເມືອງໝື່ນ ໂນນໄຮ ໂນນໄຮ ຜາສັງ ແລ້ວກໍເປັນຫ່ວງວ່າລາວພາສາລາວບໍ່ເປັນ ຂ້ອຍກໍແປໃຫ້ລາວ ຢູ່ສູນຂ້ອຍກໍແປໃຫ້ລາວ ດີໃຈນຳ ເອົາ ຕິດຕາມນຳກັນພີ່ນ້ອງ. ຕອນນີ້ກໍເວລາປະມານ 11 ໂມງນະພີ່ນ້ອງ ຂອງວັນທີ 2 ເນາະ ເດືອນ 6 ເດືອນ 7 2026 ເນາະ ຄົນກໍເລີ່ມມາເລື້ອຍໆ ພີ່ນ້ອງ ເລີ່ມໜາຕາຂຶ້ນແລ້ວເນາະ ເພິ່ນສົ່ງສະການຢູ່ເຊີດກະ ມີການຫຼິ້ນດົນຕີຫຍັງພ້ອມເນາະ ເພງອີ່ຫຍັງຕ່າງໆຫັ້ນແຫຼະ ນະມັດສະການພະເຈົ້າຫຍັງເພິ່ນເນາະ. Get that people Lao speak Lao. Yeah, right. ນີ້ແຫຼະ ຄົນຖືກສົ່ງມາ ບາງຄົນກໍຢູ່ລາວນີ້ແດ່ ບາງຄົນກໍຖືກສົ່ງມາເນາະ. This lady was selling like a hand. ເພິ່ນຮ້ອງໄປກິນເຂົ້າກິນນ້ຳຢູ່ເນາະ. Yeah. Man, she just picked up a tree. Yeah, it's cheaper when you buy it that way too. 10,000 each. Yeah, very cheap. Oh man, I ate that much. So good. So good. ຖ່າຍບໍ່? ວິວຖ່າຍບໍ່? I like ລາວວິວຖ່າຍບໍ່? ຟຸດນະ ລາວວິວຖ່າຍບໍ່? I got some. I started getting the bubble guts again on the way here. I'm like, what the fuck did I eat? Yesterday. Yeah. Yesterday. Yeah, that stuff don't usually go away in a couple days, man. Oh, Sai didn't drive a car. He rode his bike. Yeah, he told me he's riding bike, but you gotta do a check as well, check his body. ເອົ້າ ເບິ່ງຕໍ່ໄປພີ່ນ້ອງ ເປັນຈັ່ງໃດລະ ປະເພນີເພິ່ນ ເບິ່ງໄປນຳກັນຊີ້ແຫຼະ ງານສົບຂອງເອື້ອຍປ້າເຢ້ງເນາະ. ເອົາ ຜູ້ມາຮ່ວມງານເພິ່ນກໍຊ່ອຍກັນນະພີ່ນ້ອງ ຊ່ອຍງານສົບນີ້ແຫຼະ ກໍຄືລາວເຮົາເນາະ ລາວເຮົາກໍຊິມີການໂດເນດຄືກັນ ຄົນມົ້ງກໍມີການໂດເນດຄືກັນເນາະ. ນີ້ ເພິ່ນກໍມີການຈົດການກ່າຍໄວ້ຢູ່ເນາະ. ທ້ອງຟ້າໂອເຄຢູ່ພີ່ນ້ອງເນາະ ທ້ອງຟ້າເປັນໃຈຢູ່. ການຈົດເງິນໂດເນດຊ່ອຍກັນເນາະ. ຢູ່ທາງດ້ານໃນນະພີ່ນ້ອງ ນີ້. ສົບເພິ່ນນະພີ່ນ້ອງ ຮູບພາບເພິ່ນ. ປະມານຫັ້ນ. ຖ້າລາວອອກກ່ອນນະ ເພິ່ນຈະອອກ ເອົາໄປ ເອົາ ພາມາເບິ່ງນະພີ່ນ້ອງ. ຈະເປັນສົບນອນຢູ່ຫັ້ນແຫຼະເນາະ ທາງດ້ານໃນ. ດຽວເພິ່ນກໍມີພິທີສົ່ງສະການແລ້ວພີ່ນ້ອງ. ຄືອ້າຍນັ້ນເວົ້າຫັ້ນແຫຼະເນາະ ຜູ້ເປັນຫຼານລາວເວົ້າຫັ້ນແຫຼະ ລາວວ່າ ເສຍຊີວິດກ່ອນວັນທີ 25 ເນາະ ແຕ່ວ່າເປີດໂຕວັນທີ 25 ວ່າຊັ້ນນະ. ນະ ເພິ່ນກໍມາ ພີ່ນ້ອງຫຼາຍເດ້ເນາະ ຄົນຮັກຄົນແພງລາວກໍຫຼາຍ. ກໍໂອເຄ ກໍອັນນັ້ນເນາະ ບັນຍາກາດກໍເປັນປະມານນີ້ແຫຼະ ຢູ່ທີ່ບໍລິເວນປ່າສັກສິດນະພີ່ນ້ອງ ບ່ອນສົ່ງສະການນະ. ເປັນຈັ່ງໃດອ້າຍເປີ້ງ? ມື້ນີ້ອາກາດດີເນາະ. ໂອ້ ຖືວ່າ ອາກາດດີ ຖືວ່າໂອເຄເນາະ. ສົ່ງລາວໄປສະຫວັນ. ເອີ ຖືວ່າລາວເຮັດ ຝົນບໍ່ຕົກພີ່ນ້ອງ ສະດວກສະບາຍ. ຫຼາຍຄົນຖືກສົ່ງມາກໍມາ ມາຮ່ວມເນາະ ຫຼາຍເຕີບ ມາງານລາວ. ແມ່ນ ມາງານລາວ. ນີ້ ຄົນຖືກສົ່ງມານີ້ ຄົນຖືກສົ່ງມາກໍຫຼາຍຄົນນະພີ່ນ້ອງ ກໍມາຮ່ວມງານ. ແຕ່ຄົນລາວນີ້ມີແຕ່ອ້າຍປຶ້ງນີ້ບໍ່ ກັບເຮົານີ້ບໍ່? ແມ່ນ ມີແຕ່ຂ້ອຍນີ້ແຫຼະ. ແມ່ນບໍ່? ຄືສອງຄົນນີ້ເນາະ. ຂ້ອຍບໍ່ຫຼໍ່. ເອີ ຂ້ອຍຜູ້ດຽວນີ້ແຫຼະ. ເອີ ອັນນີ້ພູເຮີພີ່ນ້ອງ ຄົນນາມສະກຸນຄົນມົ້ງຈະມີເຮີ ມີ ພູແຍງ. ເອີ ພູແຍງບໍ່? ຍິ່ງແຍງ. ຍິ່ງແຍງ. ເອົາ ແລ້ວແຕ່ ເພິ່ນກໍມີການຈົດໂດເນດຢູ່ພີ່ນ້ອງ ເທເບິນຢູ່ເພິ່ນເນາະ. ອ່ະ ອີກບໍ່ດຽວກໍຊິນັ້ນແຫຼະພີ່ນ້ອງ ຕິດຕາມນຳກັນ. ກໍມີຜູ້ຄົນມານັບໜ້າຫຼາຍຕາຢູ່ເນາະ ເຂົ້າມາຮ່ວມງານນະ ຖືວ່າ ໂອ້ ບຸນຫຼາຍສາຍຍາວກັນແລ້ວ ລາວກໍໄດ້ເນາະ. ຕອນລາວເສຍຊີວິດນີ້ ຄົນກໍບໍ່ຄ່ອຍຮູ້ຈັກປານໃດເນາະພີ່ນ້ອງ. ຫຼັງຈາກຖ່າຍລົງນັ້ນນີ້ກໍມີຄົນຮູ້ຈັກ ກໍເຂົ້າມາຮ່ວມງານເນາະ. ນະ. ເພິ່ນກໍສະປອນເຊີລາວເນາະ ອ້າຍກຳຂວາມືນີ້ເນາະ ເປັນພີ່ນ້ອງວ່າຊັ້ນເນາະ ເປັນນ້າບ່າວບໍ ປະມານຫັ້ນ. ເຂົ້າມາຮ່ວມງານນຳກັນ. ເອົາລະພີ່ນ້ອງ ກຳລັງຈະຂົນແລ້ວເນາະ ກຳລັງຈະເຄື່ອນຍ້າຍສົບເພິ່ນເຂົ້າ ຫີບເນາະ ແລ້ວກໍເອົາໄປຝັງນະພີ່ນ້ອງເອີຍ. ຍ້າຍຈາກໂລງໄມ້ເຂົ້າສູ່ຕູ້ແກ້ວເນາະ ຈາກຕູ້ແກ້ວເຂົ້າສູ່ໂລງໄມ້ພີ່ນ້ອງເອີຍ. ຂໍໂທດຂໍອະໄພເນາະ ບໍ່ຮູ້ວ່າພາສາອັງກິດແມ່ນຫຍັງນະພີ່ນ້ອງ ໂລງນີ້ ດຽວໄປຊອກຮຽນຮູ້ຕື່ມກ່ອນ. ໂອ້ ດຶງຜູ້ດຽວໄດ້ເລີຍ ວ້າວ. ມີຫູຫິ້ວເນາະ ສະໄຕເມກາຕົວນີ້ເນາະ. ມີຫູຫິ້ວ ຍ້າຍສົບມາໃສ່ຕົວໃໝ່ເນາະ. ຕອນນີ້ກໍປະມານ 12 ໂມງຢ່າງນະພີ່ນ້ອງ. ຊ່ອຍກັນຫຼາຍຄົນ ໃສ່ເສື້ອສີຂາວເນາະ ເປັນຄົນຍົກ. ໄປເບິ່ງທາງດ້ານໃນນະພີ່ນ້ອງ. ມີການຮ້ອງເພງກ່ຽວກັບເລື່ອງການສົ່ງດວງວິນຍານເນາະ ພີ່ນ້ອງເນາະ. ເອົາ ກຳລັງຈະ ຄື່ອນຍ້າຍແລ້ວນະພີ່ນ້ອງ, ຍ້າຍຈາກໂລງເຢັນມາໃສ່ໂລງໃໝ່ເນາະ. ຜູ້ເຂົ້າຮ່ວມກໍຫຼາຍຢູ່ເນາະ. ກຳລັງມ້ຽນໂຕະມ້ຽນຕັ່ງຢູ່ເນາະ. ອ້າຍເພິ່ນວ່າຕິດຕໍ່ບໍ່ໄດ້ແຕ່ທີ 22 ແລ້ວພີ່ນ້ອງ, ໂທຫາບໍ່ຮັບ, ສັນນິຖານວ່າເສຍຊີວິດກ່ອນຫັ້ນວ່າຊັ້ນຊະເນາະ. ກູ້ໄພມາເບິ່ງທີ 25. ວັນເດືອນປີເກີດ 24 ເດືອນ 1 1972 ນະພີ່ນ້ອງ, ລາໂລກ 25 ເດືອນ 5 2026 ເນາະ, ເວລາທີ່ເພິ່ນເສຍຊີວິດເນາະ ປະມານນັ້ນ ຕາມທີ່ເພິ່ນຂຽນໃສ່ໄມ້ກາງເຂນເນາະ. ນີ້ແຫຼະ ພີ່ນ້ອງເພິ່ນກໍໄດ້ ນີ້ອາດຈະແມ່ນປ້າບໍ່ລະ ປ້າເພິ່ນບໍ່? ຍາດຕິພີ່ນ້ອງເພິ່ນແຫຼະເນາະ. ຍໍແລ້ວເດີພີ່ນ້ອງ. ເອົາ ຕິດຕາມນຳກັນເນາະ, ໄດ້ເວລານາທີແລ້ວກໍຊິເລີ່ມເຄື່ອນຍ້າຍອອກໄປແລ້ວພີ່ນ້ອງ. ກຳລັງກ່າວເນາະ ເຖິງການເສຍຊີວິດຊີ້ນະ ໂລກ ຫຼັງຈາກໄປ ຮັກແພງ ວ່າຊັ້ນ ເປັນພາສາມົ້ງນະພີ່ນ້ອງ. ພະເຈົ້ານຳພາຂຶ້ນສູ່ສວງສະຫວັນ. ພີ່ນ້ອງ ເຄື່ອນຍ້າຍໄປສູ່ຫຼຸມຝັງສົບເນາະ. ແບກໄປໂລດເດ້ນີ້ ຫົກຄົນເນາະ ຊ່ອຍກັນ. ກໍມີເຄື່ອງມີຂອງເພິ່ນເນາະພີ່ນ້ອງ. ຊ່ອຍກັນນະພີ່ນ້ອງ ແບກດົນຫຼາຍກະປ່ຽນກັນເນາະ ເຈັບແຂນ. ນີ້ຄຣິສຕະຈັກນະພີ່ນ້ອງ. ຈະເປັນສຸສານໃຫຍ່ເຂດຫຼັກ 10 ເນາະພີ່ນ້ອງເນາະ ໜອງສອງຫ້ອງ ນາພອກ ອ້ອມແອ້ມເຂດນີ້ເນາະ. ຖືວ່າຄົນມາເຂົ້າຮ່ວມງານກໍສົມຄວນເນາະພີ່ນ້ອງເນາະ. ເອົາ ໄປເບິ່ງຮີດຄອງເພິ່ນ ສົ່ງເອື້ອຍເພິ່ນຄັ້ງສຸດທ້າຍເນາະ. ມາຮອດຈຸດທີ່ຈະຝັງເພິ່ນແລ້ວພີ່ນ້ອງເນາະ. ສຸສານເນາະ. ເບິ່ງໜ້າຄັ້ງສຸດທ້າຍ. ບໍ່ຢາກຊູມໄປໃກ້ແລ້ວນະພີ່ນ້ອງ ບ່ອນນັ້ນປານໃດ ຖ່າຍໄກໆຊິກະນັ້ນ ພໍແລ້ວເນາະ. ບາງຄົນຢ້ານເດ້ເນາະ ບາງຄົນຊູມໄປໃກ້ຫຼາຍ. ຈະເອົາເມມລົງດິນເນາະພີ່ນ້ອງ ຄ່ອຍດຶງ ປ່ອຍລົງເນາະ ເຊືອກສີ່ເສັ້ນ. ຫົກເສັ້ນນະພີ່ນ້ອງ ເຊືອກນະ. ຄົນຂຸດເດ້ເນາະ ບໍ່ແມ່ນລົດເດ້ເນາະ ຂຸດຂຸມເດ້ພີ່ນ້ອງ. ຮ້ອງເພງສວດມົນນະພີ່ນ້ອງ. ເລິກປະມານ 2 ແມັດເດ້ພີ່ນ້ອງ 2 ແມັດປາຍ ຄວາມເລິກຂອງຂຸມ ຈະບໍ່ໄດ້ຝັງທາງຕັ້ງເລີຍເນາະ ອັນນີ້ຝັງທາງນອນ. ໂອເຄນະພີ່ນ້ອງ ມີການກ່າວ ມີກ່າວປະຫວັດຫຍັງເພິ່ນຫັ້ນນະເນາະ ສວດມົນ. Yog li ntawd, Vajtswv yeej qhia meej tseeb rau peb tus kheej lawm yom, neeg nyob lawm. Tsis tas li ntawd, Vajtswv tseem hais qhia rau ntawm tej lus qhia phau ntawv Nkauj 116 nqe 3 hais tias, txhua tus neeg yeej muaj ib leeg ib lub qhov ntxa tos sawv. Txhua txhua tus neeg lawm, Vajtswv yeej tsim peb los ua neeg nyob tsis dhau 126. Txij li 70 xyoo xwb, rov qab 80 tod tod 9100 peb yeej ua neeg nyob los yeej nyuaj, yeej txom nyem thiab lub zog lub dag lub zog yeej tag lawm. Peb txhob qaug dag qaug zog, peb yeej qhov no peb cia li cia siab hais tias Vajtswv ua tus tsim tseg. Txhua yam uas Vajtswv ua no Vajtswv nim no pub peb pom nim no lub hom phiaj los yog tom ntej yom, tab sis Vajtswv tsis pub peb to taub, tsis pub peb ua kom tau yam uas ib yam li tias tuag no lawm ua kom rov qab ciaj tau. Ces qhov no yog Vajtswv nim no pub kom peb ua li no mus, tab sis hais li no kom peb sawv daws txhob tag kev cia siab. Qhov kev cia siab yog qhov no tab tom Vajtswv yuav hloov peb lub neej ntawm tus kheej no, lub cev muaj roj muaj ntshav no mus ua lub cev muaj roj muaj ntshav. Lub cev nyob hauv lub ntiaj teb uas muaj 120 xyoo no, lub no Vajtswv yuav hloov lub cev no mus ua lub uas tsis muaj roj muaj ntshav uas nyob ntuj ceeb tsheej. Es yog hais tias nyob li tus niam tsev na, Paj Nyiag no yog nws tau los neeg ua neeg nws tau los cia siab rau tus Tswv Yexus. Peb txoj kev ntseeg Vajtswv, peb tsis yog ntseeg thiab paub ib pliag los ib chim, peb paub thiab peb tseem zoo siab lawm, peb tseem yuav tau lawm. Thiab tsis tas li peb yuav ntseeg ib vuag thiab peb tseem, tab sis peb los ntseeg ຜູ້ໃດແປເອົາກໍແປພີ່ນ້ອງ ຜູ້ໃດແປໄດ້ນະ ເອົາ ເບິ່ງນຳກັນພີ່ນ້ອງ. Now they're burying her. ກັບຄືນສູ່ດິນນະພີ່ນ້ອງ. ສ່ວນສອງສ່ວນເນາະ. ຊ່ອຍກັນເນາະ. ຂໍໃຫ້ເອື້ອຍປ້າເຢັງໄປສູ່ສຸຄະຕິເດີເນາະ. ນີ້ແມ່ນ traditional ຂອງພີ່ນ້ອງຊົນເຜົ່າມົ້ງເນາະ ເຂົາຈະຝັງປະມານນີ້ພີ່ນ້ອງ. ຄ້າຍໆຄົນລາວເຮົາກະສ້າງວັດເນາະ ສ້າງປ່າຊ້າ ບາງເທື່ອກະເກັບເງິນກັນຊື້ດິນເຮັດປ່າຊ້າເນາະ ບາງເທື່ອກະລັດມອບໃຫ້ຊີ້ນາ ກະແລ້ວແຕ່ພື້ນທີ່ເນາະ ໝູ່ບ້ານໃໝ່ກະຕ້ອງມີການຊື້ດິນຊື້ດອນເຮັດປ່າຊ້າ ແຕ່ກ່ອນໜ້ານີ້ກະມີແຕ່ມອບໃຫ້ກັນເນາະ ເອົາ ທານໃຫ້ ຜູ້ໃດມີດິນຫຼາຍກະສ້າງວັດສ້າງວາ ປະມານຫັ້ນແຫຼະ. ດຽວກະເຕັມແລ້ວນະພີ່ນ້ອງ. ຊ່ອຍກັນຝັງເນາະ. ຊວນບໍ່? ເອີຍ ຊວນບໍ່? ປ່ຽນຊວນກັນ ຝັງຊ່ອຍກັນ ເຮັດໃຫ້ເຮົາມາ. It's almost done. Final burial. ກຳລັງຊິຝັງແລ້ວນະພີ່ນ້ອງເນາະ. ຖົມຂຶ້ນກອງໂນນໆ ເປັນສັນຍະລັກເນາະ ມີໄມ້ກາງເຂນ ມີຫຍັງ ເຄື່ອງໝາຍໄວ້ເນາະ ຄວາມໝາຍ. ຢູ່ພຸ້ນບໍ່ໄດ້ຖືຄຣິສຕຽນ ຖືສາສະໜາພຸດບໍ່? ບາງຄົນກໍຄຣິສຕຽນ ບາງຄົນກໍພຸດ ກໍແລ້ວແຕ່ຄົນນັບຖື. ອັນນີ້ມັນຄຣິສຕຽນເນາະ ແຕ່ສາສະໜາມົ້ງກໍຝັງຄືກັນເນາະ. ສາສະໜາມົ້ງກໍຝັງ ແຕ່ວ່າບໍ່ມີອັນທາດຫວາ? ມີຕິ? ທາດນີ້ກໍ ມີຄືກັນເນາະ ດຽວນີ້ກໍມີແລ້ວ. ແຕ່ບໍ່ມີໄມ້ກາງເຂນ. ແມ່ນໆ ບໍ່ມີໄມ້ກາງເຂນເນາະ. ຊ່ອຍກັນຫຼາຍຄົນກໍແລ້ວໄວນະພີ່ນ້ອງ. ເອົາ ອ້າຍເພິ່ນກໍວ່າ ຫຼັງຈາກຝັງແລ້ວກໍອີກປະມານ 2-3 ອາທິດກໍເຮັດທາດໃຫ້ເພິ່ນນະພີ່ນ້ອງເນາະ ກໍ່ກະໂຫຼ ກະໂຫຼໃຫ້ເພິ່ນ. ເຕະນູນຄືກັນ ເຂົາກ່ອນ ເປັນລູກສາມມື້ເຂົາກ່ອນ ຈຳ ໂປ້ນແຕ່ ເຂົາກ່ອນ ເຕະຕົງຄືລາຍຊິ ຢາກຕ້ອງແຕ່ໂດລູ ຢາກຊິເຊື່ອ ໂດຈະສ້າງໂນໂນ ຈະໂສໂນໂນ ຈະເນັງໂອອີ ຈະນັ້ນ ໄປຊິກໍ່ຍິງກໍ່ໄປໝົດ ໄຫຼລົດຫຼາຍລະ ຫຼາຍຊິມາຢາກບໍ່ໄດ້ເຂົາເຈ ມັນຊິເຂົາເຕະ ແລ້ວກໍ ກຳລັງແຕ່ງນະພີ່ນ້ອງ ແຕ່ງກອງດິນເນາະ. ໃຜຢູ່ບ້ານນີ້ຫວາ? ຢູ່ຫຼຽງ ນາສ່ຽວ ນາສ່ຽວຄືກັນ. ນາສ່ຽວ ຊຳເກດ ໜອງພະຍາເນາະ. ແມ່ນໆ ໃກ້ກັນ. ອັນນີ້ອາດຈະເວົ້າຫຍັງ? ມາຢູ່ເມືອງ ບໍ່ ອ້າຍນ້ອງເປັນໝູ່ລາວ ຢູ່ເມັກຊິກັນ. ອັນນີ້ເປັນຫຼານຂອງລາວ. ນ້ອງຢູ່ວຽງນີ້ຕິ? ແມ່ນ ໆ ນ້ອງບໍ່ແມ່ນຢູ່ພຸ້ນເນາະ? ບໍ່ ພີ່ນ້ອງຢູ່ພຸ້ນ. ພີ່ນ້ອງຢູ່ພຸ້ນຕິ? ໂດຍ ພີ່ນ້ອງຢູ່ພຸ້ນ. ນີ້ລາວເປັນໝູ່ອ້າຍເສື້ອຟ້ານີ້ ໝູ່ກັນ. ເນາະ ປະມານນີ້ແຫຼະ ຖ່າຍໃຫ້ກັນເບິ່ງ. ຫຼັງຈາກຝັງແລ້ວກໍແດດຮ້ອນນະພີ່ນ້ອງ. ໂອ້ ໄດ້ເລື່ອງ ຊິແລ້ວວຽກແລ້ວນາຍເນາະ. ດີໄດ້ຝົນບໍ່ຕົກນະ. ຄັນຄືມື້ເຊົ້ານີ້ຝົນຕົກຢູ່. ແມ່ນໆ. ພີ່ນ້ອງເພິ່ນກຳລັງຂອບໃຈຄົນເຂົ້າມາຮ່ວມງານເນາະ. ຂໍໃຫ້ທຸກຄົນໂຊກດີ ຖືກຫວຍລວຍເບີວ່າຊັ້ນເດີ. ສຳເລັດເສັດສິ້ນແລ້ວພີ່ນ້ອງ ພິທີສົ່ງສະການຂອງເອື້ອຍປ້າເຢ້ງເນາະ ຫຼືວ່າຮ້ອງວ່າເອື້ອຍແປ້ງເນາະ. ໄປເດີ ເກເດີ. You wanna take a picture where the tombstone? I mean, where, where you can see. ນີ້ເປັນພີ່ນ້ອງເພິ່ນນະພີ່ນ້ອງ. ເຂົາຕ້ອງຖ່າຍບົດສອນໃຫ້ລູກສາວເດີ ວ່າເຈົ້າເລີຍ. ຖ່າຍ ຖ່າຍເອົານີ້ ຖ່າຍ ເຂົາຈະຖ່າຍນຳເຈົ້າເດີ. ເອົາ ໜຶ່ງ ສອງ ສາມ. ຈະຖ່າຍໃຫ້ຂ້ອຍໄດ້ບໍ່? ຖ່າຍໃຫ້ຄົນນະ. ເອົາ ໄດ້ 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 ໂອເຄ ຂອບໃຈ. ເອົາ ຂ້ອຍຊິ ໂອເຄ ໂອເຄ ເອົາ ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໃຈ ເວົ້າຍັງໄງ ເວົ້າຍັງໄງ ເວົ້າເລີຍ. ດຽວອ້າຍຖ່າຍໃຫ້. ເດ້ ລົມເດ້. ເອົາ ໄປດີມີ ນ້ອງສາວລາວ ບໍ່ ລູກສາວລາວ. ໄປຖ່າຍຮູບໄປ ສົ່ງໃຫ້ລູກສາວລາວ ສົ່ງລູກສາວລາວ. ຂອບໃຈຫຼາຍໆເດີ. ຂອບໃຈໄດ້ເດີ ຂອບໃຈ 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 ຮັກແພງກັນ ຮັກແພງກັນເດີ. ໂທລະສັບນະ ຂອບໃຈເດີ. ເພິ່ນຍັງໄດ້ໂທລະສັບ ໃຫ້ ຢູ່ໃນພີ່ນ້ອງລາວຊິມາ ລາວກໍຕິດຕໍ່ນຳເຈົ້າ. ເຮົາຍັງຊິໄດ້ ເຮົາຊິໄດ້ເຮັດເປັນຈັ່ງຊີ້ເດີ. ໂອ້ ເຮັດ ຊິໄດ້ເຮັດເປັນຈັ່ງຊີ້ເບິດ ເຮັດກະໂລຢູ່. ຄັນເຈົ້າເຮັດແລ້ວບອກຂ້ອຍ ແລ້ວມາຖ່າຍມາເວົ້ານຳລົມນີ້ແຫຼະ. ເພາະວ່າເຮັດແລ້ວນະ ໃຫ້ເຂົາເຈົ້າຕິດຕໍ່ຫາເຮົາ ຊິກັບມາ. ໂອເຄ ໂດຍ ໂດຍ ໄດ້ລະອຽດຄືຕົວນີ້ແຫຼະ. ໂອເຄ ເພື່ອເຮົາຊິຕິດຮູບ ຕິດໃສ່ທາງໜ້າອີກ ທາງໜ້າແບບຕົວນີ້ເລີຍ ເຮັດງາມໆໃຫ້ເລີຍ. ໂດຍ ແຕ່ວ່າເລີຍມາຖ່າຍຮູບໃຫ້ ສ່ອງຮູບໃຫ້ລູກ ໃຫ້ຜົວ. ໂດຍ ໂດຍ ໂດຍ. ແມ່ນໆ ເດີ. ໂອເຄ ຖ່າຍວິດີໂອພຽງໃຫ້ນັ້ນແຫຼະ. ຕົວນີ້ແລ້ວລະຈຶ່ງຈະນະໂທຫາເນາະ. ໂດຍ ຫຼານນີ້ໄດ້ເບີແລ້ວ. ໂອເຄ ໄດ້ລະ ໄດ້ເດີ. ໂດຍ ໂດຍ ໂດຍ. ພໍ່ແມ່ພີ່ນ້ອງເດີ ຕົວນີ້ບໍ່ແມ່ນໝ່ອງຢູ່ເດີ. ໄປເດີ ຍັງມີລູກເມຍຢູ່ເຮືອນເດີ ກັບໄປຫາລູກຫາເມຍເດີ ບໍ່ໃຫ້ຢູ່ແຖວພີ້ເດີ. Nephew and there's the uncle. ມີຂວັນມີຫຍັງແລ້ວມາເບິດເດີ ໄປເຮືອນໄປຊານເດີ. ແລ້ວກໍຮຽບຮ້ອຍລະ ຖ່າຍຮູບ ຕິດຮູບໝົດ ແລ້ວມື້ນີ້ໃຫ້ຫຼານນີ້ໂທຫາລະ. ໂດຍ ໂດຍ. ໃຫ້ລຸງມາເບິ່ງ ແລ້ວລຸງກໍຖ່າຍຮູບໄວ້ ແລ້ວສົ່ງໃຫ້ນະເດີ. ໂດຍ ໂດຍ. ເຮົາກໍຢູ່ວຽງ ສອງຄົນນີ້ກໍຢູ່ວຽງກັນລະ ແຕ່ວ່າເມຍກໍບໍ່ທັນໄດ້. ໂດຍ. ສອງສາມມື້ ເຂົາຊິເບິ່ງ ກັບຄືນມາເບິ່ງອີກ ເຂົາເຈົ້າຊິໄດ້ແນວໃດນະ. ປະມານນີ້ພີ່ນ້ອງເນາະ ຫຼາຍຄົນກໍມ້ຽນເຄື່ອງມ້ຽນຂອງກັບບັດນີ້ນະ. ວານນີ້ເພິ່ນກໍຂ້າໝູຂ້າງົວເນາະ ລ້ຽງຄົນກັບບ້ານເຮົາກໍໄດ້ ກໍປະມານນີ້ເນາະ. ຖືວ່າສຳເລັດສົມບູນພີ່ນ້ອງເດີເນາະ. ເອື້ອຍເພິ່ນກໍຈັດພິທີຮຽບຮ້ອຍ. ຂໍໃຫ້ທຸກຄົນຢູ່ດີມີແຮງເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍ ຂໍຈົບພຽງເທົ່ານີ້ພີ່ນ້ອງເນາະ ຂໍໃຫ້ເອື້ອຍເພິ່ນໄປສູ່ສຸຄະຕິເນາະ. ເອົາ ບາຍບາຍພີ່ນ້ອງ ໂຊກດີ ພົບກັນໃໝ່ໃນຄລິບໜ້າເນາະ. ລາກ່ອນ ຂໍຂອບໃຈ.